ເອົາເນາະ ພີ່ນ້ອງເອີຍ ເປີດພາບມາກະ ບ່າວຈິດກະກຳລັງຊິລົງມືກິນເຂົ້າເດີເນາະ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເດີເນາະ ພີ່ນ້ອງເອີຍ. ຫຼັງຈາກທີ່ຫ່າງຫາຍໄປຫຼາຍມື້ຫຼາຍວັນເນາະ ຊ່ວງນີ້ ເພາະວ່າບ່າວຈິດກະຕອນນີ້ເນາະ ກຳລັງແບບວ່າປັ້ນຊ່ອງເນາະ ພີ່ນ້ອງເອີຍ ປັ້ນຊ່ອງຢູ່ໃນແອັບສີຟ້າເນາະ ຫຼືວ່າປັ້ນເພຈນັ້ນເອງ. ຖ້າວ່າຜູ້ໃດຢາກໄປເບິ່ງເນາະ ວ່າບ່າວຈິດເຮັດຄລິບກັບຫຍັງ ຢາກໄປໃຫ້ກຳລັງໃຈ ກະໄປຕິດຕາມໄດ້ທີ່ເພຈບ່າວບ້ານໂຄກແຟນເພຈເນາະ ພີ່ນ້ອງເອີຍ ເປັນຊື່ເພຈຂອງບ່າວຈິດເນາະ. ກະຖ້າວ່າຜູ້ໃດຢາກໄປໃຫ້ກຳລັງໃຈຢູ່ແອັບຢູ່ບ້ານສີຟ້າເນາະ ກະໄປໄດ້ເດີເນາະ ພີ່ນ້ອງເອີຍ. ໃນຢູທູບບ່າວຈິດກະພະຍາຍາມລົງຢູ່ເນາະ ມື້ນີ້ກະວ່າງແລ້ວເນາະ ຫຼັງຈາກທີ່ຮັບລູກຄ້າ ຕອນນີ້ກະເວລາປະມານ 3 ໂມງ ຫາກະໄດ້ມານັ່ງກິນເຂົ້າເນາະ ພີ່ນ້ອງເອີຍ 3 ໂມງ. ມື້ນີ້ກະເປັນວັນຢຸດຂອງໃຜຫຼາຍຄົນເນາະ ແຕ່ວ່າບໍ່ແມ່ນວັນຢຸດຂອງບ່າວຈິດ ພີ່ນ້ອງເອີຍ ມາເຮັດງານຄືເກົ່າ. ມື້ນີ້ກະມາກິນເຂົ້າກັບກ໋ວຍຕຽວຄືເກົ່າເນາະ ມື້ນີ້ກະເປັນກ໋ວຍຕຽວເສັ້ນເລັກນ້ຳຕົກເນາະ ພີ່ນ້ອງເອີຍ ນ້ຳຂຸ້ນໆ ໂອ້ ຄັກຂະໜາດເລີຍເນາະ. ມາເຮັດງານຄືເກົ່າເດີ ພີ່ນ້ອງເອີຍ ຂໍອະນຸຍາດປຸງກ່ອນບັດທີນີ້. ມາກິນເຂົ້ານຳກັນ ພີ່ນ້ອງເອີຍ. ນີ້ແຫຼະເນາະ ໃນຊ່ອງຢູທູບບ່າວຈິດກະຄິດຄອນເທັນບໍ່ອອກແລ້ວ ພີ່ນ້ອງເອີຍ ມີແຕ່ວ່າຫານັ່ງກິນເຂົ້າກິນນ້ຳຊີ້ແຫຼະເນາະ. ບໍ່ຈັກຊິຖ່າຍຫຍັງ ເຮັດງານແຕ່ລະມື້ ພີ່ນ້ອງເອີຍ. ມາກິນເຂົ້ານຳກັນ ກິນເຂົ້າກັບກ໋ວຍຕຽວນ້ຳຕົກເນາະ ມື້ນີ້. ນີ້ ຕັ້ງແຕ່ບ່າວຈິດມາເຮັດງານຢູ່ຮ້ານກ໋ວຍຕຽວ ກະກິນເຂົ້າແຕ່ກັບກ໋ວຍຕຽວເນາະ ພີ່ນ້ອງເອີຍ. ກິນມາປະມານ 1 ເດືອນແລ້ວ ເຂົ້າກັບກ໋ວຍຕຽວ. ສົດນ້ຳ ພີ່ນ້ອງເອີຍ. ຄັກຂະໜາດເລີຍ ແບບວ່ານ້ຳຊຸບຂອງເຮົານີ້ແຊບຢູ່ແລ້ວເນາະ ກະຄືແບບວ່າບໍ່ຕ້ອງປຸງອີ່ຫຍັງມາກມາຍເນາະ. ນ້ຳຊຸບນົວຢູ່ແລ້ວ ບໍ່ຕ້ອງປຸງອີ່ຫຍັງຫຼາຍກະແຊບ. ມາ ພີ່ນ້ອງເອີຍ ກ໋ວຍຕຽວກັບເຂົ້າເນາະ. ກ່ອນອື່ນບ່າວຈິດກະຕ້ອງແບບວ່າຂໍຂອບຄຸນ ຫຼືວ່າຂອບບຸນຂອບຄຸນພີ່ໆ FC ເນາະ ທີ່ເພິ່ນແບບວ່າໃຫ້ກຳລັງໃຈທາງຢູທູບກະຫຼາຍໆ ແລ້ວກະທາງເພຈກະຫຼາຍເນາະ ພີ່ນ້ອງເອີຍ. ຕອນນີ້ບ່າວຈິດປັ້ນເພຈມາປະມານ 1 ອາທິດ ທີ່ເຮັດແບບຈິງຈັງເນາະ ກະບໍ່ຄິດວ່າຊິຜ່ານໄວປານນີ້ ພີ່ນ້ອງ. ປໍ ບ່າວຈິດດີໃຈຂະໜາດເລີຍເນາະ ຕອນນີ້ມີຜູ້ຕິດຕາມຮອດ 10,000 ຄົນພາຍໃນ 1 ອາທິດ ພີ່ນ້ອງເອີຍ. ໂອ້ ດີໃຈຄັກເນາະ. ບ່າວຈິດກະຖ່າຍນີ້ແຫຼະເນາະ ຖ່າຍຊີວິດປະຈຳວັນ ເຮັດວຽກເຮັດງານ ກິນເຂົ້າກິນນ້ຳຊີ້ແຫຼະ. ຈັ່ງໃດກະຢ່າຟ້າວເບື່ອກັນເດີເນາະ ພີ່ນ້ອງເອີຍ. ຝາກຕິດຕາມເປັນກຳລັງໃຈໃຫ້ບ່າວຈິດແດ່ເນາະ. ມາກິນເຂົ້ານຳກັນ ພີ່ນ້ອງ ແຊບໆນຳກັນເດີ. ກ໋ວຍຕຽວເສັ້ນເລັກນ້ຳຕົກເນື້ອເນາະ ແຊບໆ. ແຊບຫຼາຍ ກິນກັບຜັກໂຫລະພາ ໃສ່ຜັກໂຫລະພານຳ. ຫອມຄັກ ພີ່ນ້ອງເອີຍ ເຂົ້າກັນຄັກ. ກະມີຄົນຖາມເຂົ້າມາຫຼາຍເນາະ ຢາກຊິມາລອງຊິມກ໋ວຍຕຽວຢູ່ທີ່ບ່ອນບ່າວຈິດເຮັດງານ. ເພິ່ນກະຖາມກັນເຂົ້າມາຫຼາຍວ່າ ຮ້ານທີ່ບ່າວຈິດເຮັດງານຢູ່ນີ້ຕັ້ງຢູ່ໃສເນາະ. ກະບ່າວຈິດກະບໍ່ຈັກວ່າຊິບອກຈັ່ງໃດເນາະ ກະຄືເລີຍຈາກປ້ຳ ປຕທ ຂາເຂົ້າກະທຸ່ມແບນມາປະມານ 100 ເມັດ ກະຊິເຈີເລີຍເນາະ ພີ່ນ້ອງເອີຍ. ອັນນີ້ກະຄືແບບວ່າໃກ້ປ້ຳ ປຕທ ເນາະ. ເພາະວ່າຜູ້ໃດຢາກມາລອງ ຢາກມາຊິມນີ້ ມາໄດ້ເລີຍເດີພີ່ນ້ອງເອີຍ. ຢາກມາທັກທາຍບ່າວຈິດກະມາໄດ້ເນາະ. ມາ ແຊບໆ. ຕຽວນ້ຳຕົກເຂັ້ມຂຸ້ນເລີຍ. ຄັກຂະໜາດເລີຍ. ກິນກັບເຂົ້າຄືເກົ່າເນາະ. ອັນນີ້ກໍຈະເປັນເອັນເປື່ອຍເນາະພີ່ນ້ອງເອີຍ ເປື່ອຍຄັກເນາະ. ແທບຊິບໍ່ຕ້ອງຄ້ຽວເນາະ ລະລາຍໃນປາກເລີຍ. ມາ ແຊບໆນຳກັນພີ່ນ້ອງ. ບັນຍາກາດຕອນນີ້ກະຝົນຕົກເນາະ ຝົນຕົກ ບັນຍາກາດເຢັນສະບາຍ. ມາຫານັ່ງກິນເຂົ້າກ່ອນ ຢາກເຂົ້າແຮງນະພີ່ນ້ອງ. ຕອນນີ້ 3 ໂມງນະ ຕອນນີ້ 3 ໂມງ 4 ໂມງ ຫາກໍໄດ້ກິນເຂົ້າ. ມື້ນີ້ລູກຄ້າກໍມີຊ່ວງຕອນທ່ຽງ ແລ້ວກໍຍາວມາເຖິງຕອນບ່າຍເລີຍເນາະ. ອາດຈະໄດ້ຍິນສຽງລົດແດ່ເດີເນາະພີ່ນ້ອງ ເພາະວ່າຮ້ານຢູ່ຕິດກັບຖະໜົນ ໄດ້ຍິນສຽງລົດ ສຽງດັງແດ່ ມີສຽງລົບກວນແດ່ເນາະ. ຕອນນີ້ບ່າວຈິດກໍໄດ້ມາເຮັດງານຢູ່ບ່ອນນີ້ ຄົບ 1 ເດືອນແລ້ວເນາະພີ່ນ້ອງເອີຍ. ສິ້ນເດືອນນີ້ກະຄົບ 1 ເດືອນເຄິ່ງ. ມາເຮັດງານໄດ້ປະມານ 1 ເດືອນກວ່າແລ້ວເນາະ. ກະຫຼາຍຄົນກະຖາມວ່າຊິເຮັດຮອດໃສ ເພິ່ນວ່າເນາະ. ບ່າວຈິດກະຕອບບໍ່ໄດ້ເດີ, ກະຂໍຢູ່ໄປເລື້ອຍໆແລ້ວກັນເນາະພີ່ນ້ອງເອີຍ. ເອົາ ມາເວົ້າ ມາຫາຄລິບລົງກ່ອນເນາະພີ່ນ້ອງ ທາງຢູທູບ. ມາກິນເຂົ້າກິນນ້ຳ. ເອັນເປື່ອຍກໍເປື່ອຍດີດີ. ຄອຍສ່ອງເບິ່ງລູກຄ້າເນາະ ເພື່ອລູກຄ້າມາ. ຕັດພາບມາບັດທີນີ້ກະກິນແລ້ວເປັນທີ່ຮຽບຮ້ອຍເນາະ. ເມື່ອກີ້ນີ້ກະລູກຄ້າເຂົ້າເນາະພີ່ນ້ອງ, ບ່າວຈິດກໍຕ້ອງໄດ້ຢຸດການກິນກ່ອນ ເພື່ອໄປເຮັດອາຫານ ຫຼືວ່າເຮັດກັບເຂົ້າໃຫ້ລູກຄ້າກ່ອນເນາະ. ຕອນນີ້ກະລູກຄ້າອອກເບິດແລ້ວ ກະຖືໂອກາດມາຖ່າຍຄລິບຕໍ່ເນາະ. ກະກິນເຂົ້າກິນນ້ຳແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເອີຍ. ບັນຍາກາດມື້ນີ້ເນາະ ກະມືດຟ້າມືດຝົນ, ຝົນຫາກະຕົກ, ຕົກຫາກະຢ່າ, ຕົກຫາກະເຊົາເມື່ອກີ້ນີ້ເນາະພີ່ນ້ອງ. ບັນຍາກາດກະເຢັນສະບາຍແດ່ເນາະ. ຫຼັງຈາກມື້ນີ້ກະຮ້ອນອົບອ້າວເນາະພີ່ນ້ອງເອີຍ. ບັນຍາກາດຕອນ 4 ໂມງເນາະ. ອັນນີ້ກະເປັນສວນຫຼັງຮ້ານເນາະພີ່ນ້ອງເອີຍ. ບັນຍາກາດດີໆເນາະ, ເປັນສວນໝາກພ້າວ. ມື້ນີ້ກະຊິພາມາເບິ່ງຮ້ານກ່ອນເນາະ, ພາມາແບບວ່າຣີວິວຮ້ານອີກເທື່ອໜຶ່ງເນາະພີ່ນ້ອງເອີຍ. ກະມີຫຼາຍຄົນຖາມເຂົ້າມາຫຼາຍເນາະ ວ່າຮ້ານຢູ່ແຖວໃດນະ, ກະຊິມາພາທຸກຄົນມາເບິ່ງ ພາມາເບິ່ງບັນຍາກາດພາຍໃນຮ້ານໃນຊ່ວງນີ້ເນາະ. ຊ່ວງນີ້ກະເປັນຊ່ວງເຂົ້າພັນສາເດີພີ່ນ້ອງເອີຍ, ຊ່ວງເຂົ້າພັນສາ ຊ່ວງວັນຢຸດຍາວເນາະ. ຜູ້ໃດໄດ້ຢຸດງານແດ່ ຄອມເມັນມາບອກບ່າວຈິດແດ່ພີ່ນ້ອງ. ແຕ່ວ່າບ່າວຈິດເຮັດງານຄືເກົ່າເດີພີ່ນ້ອງເອີຍ. ສະບາຍດີເດີນາງເອກເດີ. ເພິ່ນກະເປັນມືຜັດເດີນີ້ເນາະພີ່ນ້ອງເອີຍ, ເປັນມືຜັດ ມືລວກກ໋ວຍຕຽວ ເປັນແມ່ຄົວເນາະ. ບ່າວຈິດກະມີໜ້າທີ່ຊ່ວຍເຫຼືອທຸກຢ່າງຫັ້ນແຫຼະເນາະພີ່ນ້ອງເອີຍ, ບໍ່ມີໜ້າທີ່ໃຜໜ້າທີ່ມັນເນາະ. ເປັນຮ້ານນ້ອຍໆ ເຮັດນຳກັນກັບເຈ້ເພິ່ນ ກະຕ້ອງແບບວ່າໄດ້ເຮັດທຸກຢ່າງຫັ້ນແຫຼະເນາະ, ບໍ່ວ່າຈະເປັນລ້າງຈານ ຫຸງເຂົ້າຫຸງນ້ຳ ອີ່ຫຍັງຕ່າງໆເນາະພີ່ນ້ອງເອີຍ. ກະງານກະບໍ່ຖືວ່າໄດ້ໜັກເນາະ, ຕອນນີ້ງານກະລູກຄ້າມີແຄ່ຊ່ວງຕອນ ທ່ຽງໆ ແລ້ວກະບ່າຍໆໜ້ອຍໆເນາະ. ບາດພໍທີ່ເລີຍບ່າຍມາແລ້ວກະລູກຄ້າກະມາເລື້ອຍໆ ບໍ່ຄ່ອຍມີຫຼາຍພີ່ນ້ອງເອີຍເນາະ. ພາບບັນຍາກາດຢູ່ຂ້າງຖະໜົນແບບນີ້ເລີຍເດີເນາະທຸກຄົນ. ພາບບັນຍາກາດຝົນຕົກເນາະ ເຢັນສະບາຍ. ພາທຸກຄົນມາເບິ່ງ ນີ້ເນາະ. ຖ້າວ່າຜູ້ໃດຢາກຊິມາຊິມ ມາໄດ້ເນາະ. ດຽວບ່າວຈິດຊິບອກພິກັດເດີ. ນີ້ເຫັນບໍ່ ປ້ຳ ປຕທ ຢູ່ທາງໜ້າພຸ້ນເນາະ. ເລີຍປ້ຳ ປຕທ ມາປະມານ 100 ແມັດເນາະພີ່ນ້ອງເອີຍ, ປະມານ 100 ແມັດກະມາພໍ້ຮ້ານຢູ່ນີ້ເລີຍ ຢູ່ບ່ອນນີ້ເລີຍເນາະ. ແຕ່ວ່າຕ້ອງສັງເກດດີໆ ຖ້າວ່າບໍ່ສັງເກດນີ້ຊິບໍ່ເຫັນເນາະພີ່ນ້ອງເອີຍ, ເພາະວ່າຮ້ານເຮົາເປັນຮ້ານນ້ອຍໆເນາະ. ຖ້າວ່າບໍ່ສັງເກດນີ້ ຂີ່ລົດກາຍໄປເລີຍນີ້ກໍບໍ່ເຫັນ. ກໍເປັນປະມານນີ້ເດີເນາະພີ່ນ້ອງ ສຳລັບຄລິບວິດີໂອນີ້ເນາະ. ກະນີ້ແຫຼະ ມາທັກທາຍພີ່ໆ FC ຫຼັງຈາກທີ່ຫາຍໄປນານ ດຽວ FC ຊິລືມກັນເນາະ, ດຽວຊິລືມບ່າວຈິດ ກະມາແວ່ລົງຄລິບກ່ອນຈັກໜ້ອຍໜຶ່ງ. ຊ່ວງນີ້ກະບໍ່ມີອີ່ຫຍັງຖ່າຍເນາະ. ກະນີ້ແຫຼະ ມາຖ່າຍຊີວິດປະຈຳວັນເນາະພີ່ນ້ອງເອີຍເນາະ, ຖ່າຍການເຮັດວຽກເຮັດງານ ການຢູ່ການກິນໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ກະມີປະມານນີ້ເດີເນາະພີ່ນ້ອງ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ, ຝາກກົດໄລ້ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ກະຊິໄດ້ຂໍໂຕເອີ່ຍຄຳວ່າສຳບາຍດີ ຂໍໂຕລາໄປກ່ອນ. ເຈ້ເພິ່ນມາແລ້ວເນາະ. ຂໍຈົບຄລິບໄປກ່ອນພີ່ນ້ອງເອີຍ.